ຖົງ 20 ພັນ. ຖົງ 20 ພັນ. ໂດຍ. ຊື້ຊ່ອຍເພິ່ນເນາະ ເອົາຈັກຖົງໜຶ່ງເນາະ ໃສ່ ໂອ້ ໂທ ໂອ້ໂທ ແທ້ຂັບລົດນີ້ ນີ້ເກືອບຢຽບເລີຍນີ້ ລົດ ນີ້ ມາຢູ່. ອ້າວ ພີ່ນ້ອງ ເປີດພາບມາ ມື້ນີ້ກໍມາພໍ້ກັບຢູ່ເຮືອນຂອງນ້ອງຫຼັງຄືເກົ່າ ພີ່ນ້ອງເນາະ.ເປີດພາບມາກະ ປ້າ ໜໍ່ໄມ້ເຕັມ ອັນນີ້ເນາະ ທັງແມ່ນ້ອງຫຼັງ ທັງແມ່ທັງນ້ອງຫຼັງ ເນາະ ພີ່ນ້ອງ ສະບາຍດີເດີ. ໂດຍ ສະບາຍດີ ສະບາຍດີເນາະ. ໂທ້ ໜໍ່ໄມ້ມີແຕ່ຂາວໆເນາະ. ໄປຫາຢູ່ໃສ ຄືວ່າແຕ່ເຊົ້າອີ່ຫຼີເນາະ? ແຕ່ເຊົ້າ ໄປຫາປາເດີນຈີນ. ໂອ້ ກິນເຂົ້າກິນນ້ຳແລ້ວ? ຍັງ. ໂອ້ ໂດຍ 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 ຍັງບໍ່ໄດ້ກິນເຂົ້າເຊົ້າພີ່ນ້ອງເນາະ. ຫາກະມາແຕ່ຫາໜໍ່ໄມ້ເນາະ ທາງແມ່ນ້ອງຫຼັງ ກັບ ຫາກັບໃຜເອື້ອຍ? ຫາກັບມາຜູ້ດຽວເຮົາ ຜູ້ດຽວ. ຄິດວ່າໄປຫາກັບນ້ອງຫຼັງ. ນ້ອງຫຼັງໄປຫາກັບແມ່ຫົວຍອງ. ໂອ້ ນ້ອງຫຼັງໄປຫາກັບແມ່ຫົວຍອງ. ໂດຍ. ໂດຍ ໂດຍ ໂດຍ. ອ້າວ ກາບທັກທາຍສະບາຍດີເດີພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງທຳມາຫາກິນຄືເກົ່າພີ່ນ້ອງເນາະ. ນີ້ກະຢູ່ເຮືອນທາງນ້ອງຫຼັງຄືເກົ່າຄືເດີມເນາະ. ເບິ່ງວິຖີຊີວິດຂອງທາງນ້ອງຫຼັງ ເພິ່ນກະຈັກເຮັດຫຍັງຢູ່ເຮືອນພຸ້ນແຫຼະເນາະ ຄົນ. ໂທ້ ຖົງເທົ່າໃດນີ້? ຖົງ 20 ພັນບໍ່? ຖົງ 20 ພັນ. ອັນນີ້ຖົງ 10. ໂອ້ ໂດຍ ອັນນີ້ຖົງ 20 ແລ້ວຫຼຸດກໍໄດ້ ແຕ່ວ່າຄັນຊິຊື້ 15 ກໍໄດ້ເນາະ. ໂດຍ ໂດຍ. ຫຼຸດກໍໄດ້. ໂດຍ. ໂອ້ ເນາະ ຄັກ. ໂອ້ ເອົາເງິນໃຫ້ເພິ່ນມື້ວານນີ້ 10 ພັນພໍ. ໂດຍ ໜໍ່ໄມ້ຂາວອີ່ຫຼີຫວານນີ້ເນາະ. ນ້ອງໄຊກໍມາຖ່າຍຄລິບແຫຼະ ເພາະວ່າໂທລະສັບນ້ອງໄຊເອງ ຊ່ອງນ້ອງໄຊເອງເດີພີ່ນ້ອງ. ກະຝາກຕິດຕາມແດ່ ນ້ອງໄຊສາຍລຸຍເນາະ ຊິເອົາໃຫ້ເບິ່ງຊ່ອງນ້ອງໄຊບັດ. ເຮົາກໍລົງຄລິບເອງໄດ້ວານນີ້ ກະລົງເປັນແລ້ວເນາະ ຕັດເປັນ. ລົງເອງເລີຍເນາະ ໄຊເນາະ. ໂດຍ ລົງເອງ ເພິ່ນກໍລົງເອງເລີຍພີ່ນ້ອງ. ຮຽນໜ້ອຍໜຶ່ງ ຊື່ຜູ້ຕິດຕາມແປດຄົນນີ້ເນາະ ຝາກຕິດຕາມແດ່ເດີ ນ້ອງໄຊພາລຸຍ. ນ້ອງໄຊພາລຸຍ ນີ້ພີ່ນ້ອງ ຊ່ອງຂອງນ້ອງໄຊພີ່ນ້ອງເນາະ. ຝາກຕິດຕາມ ແລະ ເປັນກຳລັງໃຈໃຫ້ທາງນ້ອງໄຊແດ່ເນາະ ເພາະວ່າເພິ່ນກະເຮັດຊ່ອງເພິ່ນເອງ. ໂດຍ. ກະພໍຢາກໄດ້ການຮ່ຳການຮຽນ ຢາກໄດ້ ໂດຍ ຊື້ປຶ້ມ ຊື້ບິກ ຊື້ຊໍນີ້ແຫຼະພີ່ນ້ອງ. ໂດຍ ນີ້ເດ້ FC ຄອມເມັນເຮົາໄດ້ນະ. ຜູ້ໜຶ່ງ ສອງ ໃສ່ເບິ່ງ ສາຍລຸຍຄືສັນແນວນີ້ ຄລິບແລກ ຍອດວິວປັງນະ ສັນຍົງ. ກໍຂອບໃຈ FC ຫຼາຍໆທີ່ຕິດຕາມເນາະ ກໍຝາກຕິດຕາມແດ່ເດີພີ່ນ້ອງ. ກໍຜູ້ຕິດຕາມນ້ອງໄຊກໍແປດຄົນແລ້ວ ກໍຕິດຕາມຫຼາຍໆເດີພີ່ນ້ອງ. ວິວນ້ອງໄຊຄືຊິໄດ້ປັງໆ. ນີ້ ຖ່າຍດ້ວຍໂທລະສັບນີ້ມັນຊິມືດເນາະພີ່ນ້ອງ ເພາະວ່າມັນມືດແຮງໂທລະສັບນີ້ນະ. ຖ້າເຮົາຖ່າຍຄລິບນີ້ກໍຄືໂທລະສັບເຈົ້າເນາະພໍ່ເນາະ. ໂດຍ. ວ່າແລ້ວ ໄອໂຟນ ເຮົາລາຄາຖືກ ເຈົ້າລາຄາແພງວ່າ. ເອົາໄອໂຟນກັບມັນຊິມືດ ກ້ອງມັນມືດໜ້ອຍໜຶ່ງນະ. ໂອ້ຍ ໄປຫານ້ອງຫຼັງເພິ່ນກ່ອນພີ່ນ້ອງ. ໄປຫານ້ອງຫຼັງເພິ່ນກ່ອນ ຈັກເພິ່ນເຮັດຫຍັງຢູ່ເດ້. ໂອ້ຍ ສະບາຍດີເດີ. ເປັນຫຍັງ? ຕົ້ມໜໍ່ໄມ້ບໍ່? ລ້າງຈານ. ເອີ ຖ້ວຍ ກຳລັງຖ້ວຍລ້າງຈານນະ. ຄືຫຍັງວະ? ໄກ່ ກິນແລ້ວເຂົ້າມື້ນີ້ຫຼັງ. ກິນແລ້ວ. ມາ ຢູ່ນີ້ ຢູ່ນີ້ມືດ ເອີ ຢູ່ຫັ້ນລະເນາະ. ໂທ້. ດ້ລ້ຽງບໍ່ງົວມື້ນີ້ບໍ່ລະ? ຄືເກົ່າເນາະ. ບໍ່ໄດ້ລ້ຽງ ເພາະວ່າພັກແລ້ວ. ບໍ່? ພັກກ່ອນ. ເພິ່ນພັກມື້ນີ້. ໃຜອີກລ້ຽງມື້ນີ້? ແມ່ບໍ່? ໂດຍ ເພິ່ນກະລ້ຽງງົວຕະຫຼອດ ແລະເພິ່ນຫາກະພັກນີ້ແຫຼະພີ່ນ້ອງ ຄູ່ມື້ທາງນ້ອງເພິ່ນ. ບອກໃຫ້ນ້ອງຫຼັງ ຕິດໄມແດ່ ທັກຊອງໃຫ້ມື້ວານນີ້ກໍໄດ້. ເທົ່າໃດຄົນເບິ່ງເຮົາ? ໂອ້ 21 ຄົນແລ້ວໄດ໋ ໄວຢູ່ໄດ໋. ມື້ເຊົ້ານີ້ 57 15 ຊົ່ວໂມງ. ເປັນຈັ່ງໃດຫຼັງ ຄວາມຮູ້ສຶກຕອນນີ້ ຊິໄດ້ເຮືອນແລ້ວບໍ່? ຈັກລະ. ມີຂ່າວດີທາງໃດແດ່ເຂົ້າມາ? ບໍ່ມີນະ ມີແຕ່ທາງບ່າວຈັນ. ມີແຕ່ທາງບ່າວຈັນ. ດຽວ ເທົ່າໃດແຫຼະທັງໝົດ? ຈັກແລ້ວ ບໍ່ຮູ້. ອ້າວ ຄືວ່າບໍ່ຈື່ບໍ່? ໂດຍ. ໄດ້ແລ້ວປະມານ 20 ປາຍລ້ານ. ນ້ອງເພິ່ນບໍ່ຈື່ນະ. ນະ ຄວາມຮູ້ສຶກໃໝ່ ຕອບທີມງານໝູດຈຸໃໝ່ນະ ດີໃຈບໍ່ນະ? ຄວາມຮູ້ສຶກເພິ່ນນະ ຄວາມຮູ້ສຶກໃໝ່ນະ ທີມງານເຂົ້າມາ. ດີໃຈ. ດີໃຈ ດີໃຈຫຼາຍໆເນາະ. ມື້ວານນີ້ກໍທາງບ່າວລາວຕາມໄປລ້ຽງງົວເນາະ ພີ່ນ້ອງເນາະ ແມ່ນບໍ່? ກັບບ່າວລາວເພິ່ນ ມີຢູ່ບໍ່ເງິນໃຊ້? ມີແຕ່ທາງບ່າວຈັນເນາະ ມີງົບທີ່ເຮັດເຮືອນ. ໂດຍ. ພໍ່ ຈະເຊັດກອງຈ້ະ. ມື້ນີ້ບໍ່ມີໃຜເຂົ້າມາບໍ່? ບໍ່. ຍັງບໍ່ມີ ເພາະວ່າແຕ່ເຊົ້າເພິ່ນກໍຍັງບໍ່ທັນຕື່ນນອນແຫຼະ. ໂດຍ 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 ເນາະ ເຮົາກໍມາແຕ່ເຊົ້າພຸ້ນແຫຼະ ບ່ອນນອນເພິ່ນ ນອນຢູ່ຫັ້ນແຫຼະເນາະ. ຄັນຂ້ອຍບໍ່ມີວຽກຫຍັງ ຂ້ອຍກໍຍັງບໍ່ຕື່ນຄືກັນສ່ຳນີ້. ໂດຍ. ກໍຊິນອນຮອດ 9 ໂມງຄືກັນ. ໂອ້ ໃຜນະ? ເອົ້າ ເພິ່ນໄປສົ່ງນາງບໍ່ນະ? ກິນ ຂີ່ລົດຈັກ. ກິນເຂົ້າກິນນ້ຳແລ້ວບໍ່ຫຼັງ? ກິນແລ້ວ. ກິນອາຫານຫຍັງ? ມືດນະ. ຈົນຕາປອງປາ. ກິນກົບ ກິນ ກິນເຖາະ. ກິນກວດ ກວດ ຂຽດ ຂຽດຫຍັງ? ຂຽດນ້ອຍ. ຂຽດນ້ອຍ ຂຽດວ່າກົບອີກ. ຂຽດ ໃຜໄປການຂຽດ? ຂ້ອຍເອງ. ໂອ້ ຈະໄປການຄືນນີ້ບໍ່? ໂດຍ. ການຢູ່ໃສ? ການຢູ່ແຄມທາງ ປະມານນັ້ນນະ ແຖວຕະຕຸມນະ. ແຖວນ້ຳຫ້ວຍ. ແຖວນ້ຳຫ້ວຍເນາະ ເພິ່ນກໍບໍ່ເປັນປານໃດພາສາລາວພີ່ນ້ອງ. ບໍ່ຍາກ ຢູ່ນຳເຮົານີ້ບໍ່ຍາກ ບໍ່ຍາກ. ພາສາແປ ໃຜຈະເວົ້າພາສາຄົນນີ້ຊິແປໃຫ້. ຄຳເມືອຕະຕັ້ງ ເມືອຕະຕັ້ງ ຕະຕັ້ງບໍ່ໄດ້ລຽວ ຕັ້ງບໍ່ໄດ້ໂລ ແລ້ວມັນກັດເຮົາອຽນ ໃຫ້ບໍ່ໂລເບິ່ມ ແປເອດ ບໍ່ຍາກ ເຮົາແປເອົາກໍໄດ້. ເວົ້າພາສາກະມຸ ດຽວໃຫ້ຜູ້ນີ້ແປ. ເວົ້າພາສາອິນເດຍບໍ່ຮູ້ຄືກັນ ເນາະ. ມື້ນີ້ກໍມາສາມຄົນຄືເກົ່າເນາະ. ໂດຍ ສາມພໍ່ລູກຄືເກົ່າ ເນາະ. ກະນະ ນ້ອງໄຊກໍຊິ ດຽວກໍຊິຖ່າຍຄລິບແບບຖ່າຍໂທລະສັບໂຕນີ້ແຫຼະພີ່ນ້ອງ. ກໍຝາກຕິດຕາມຫຼາຍໆເດີພີ່ນ້ອງ ຝາກພໍ່ແມ່ພີ່ນ້ອງຕິດຕາມແດ່ ທາງຊ່ອງນ້ອງໄຊສາຍລຸຍເນາະ ພີ່ນ້ອງຝາກຕິດຕາມຫຼາຍໆເດີ. ມາເບິ່ງຄລິບກັນແດ່ກັບພີ່ນ້ອງ. ແຕ່ກ່ອນກໍຢາກໃຫ້ນ້ອງໄຊຕັ້ງຊ່ອງ ແຕ່ດຽວນີ້ນ້ອງໄຊຕັ້ງຊ່ອງແລ້ວເດີ ຝາກຕິດຕາມແດ່. ກະຊ່ອງພໍ່ກໍຕິດຕາມ ຊ່ອງນ້ອງໄຊກໍຕິດຕາມ ຖ່າຍນຳກັນນັ້ນແຫຼະ ຖ່າຍລວມ. ຄັນນ້ອງໄຊຢາກຖ່າຍຊ່ອງພໍ່ກໍຖ່າຍ ຢາກຖ່າຍຊ່ອງຕົວເອງກໍຖ່າຍ ເພາະວ່າເຊັ່ນດຽວກັນເດ້ພີ່ນ້ອງ. ຖ້າຊ່ອງພໍ່ຖືກປິດ ຊ່ອງນ້ອງໄຊກໍຖືກປິດຄືກັນ ມັນກໍບໍ່ໄດ້ແຕກຕ່າງເນາະ. ຊ່ອງນີ້ກໍທາງອາຈານເພິ່ນຕັ້ງໃຫ້ເມື່ອວານນີ້. ໂດຍ ທາງບ່າວລາວເພິ່ນຕັ້ງໃຫ້ ອາຈານລາວເພິ່ນ ສະຕູດິໂອ. ກໍຂອບໃຈທາງເພິ່ນຫຼາຍໆເນາະ ກໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ລ່ຳໆລວຍໆເນາະພີ່ນ້ອງ. ກໍຝາກພໍ່ແມ່ພີ່ນ້ອງຕິດຕາມແດ່ເດີ ທາງຊ່ອງນ້ອງໄຊ ປ້າລຸງ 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 FC ຫຼັງ ເວົ້າແມ່ ຝາກຊ່ອງ ຝາກຊ່ອງໄປເດີ ວ່າພໍ່ແມ່ພີ່ນ້ອງ ວ່າມັນມີ ຈະ ເອົາເວົ້າ ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງ ຝາກຕິດຕາມຊ່ອງນ້ອງໄຊ ຝາກຕິດຕາມຊ່ອງນ້ອງໄຊແດ່. ພາລຸຍ ພາລຸຍ ແນ່ ແນ່. ຝາກຕິດຕາມຊ່ອງນ້ອງໄຊພາລຸຍແດ່. ຝາກຕິດຕາມຊ່ອງນ້ອງໄຊພາລຸຍແດ່. ໂດຍ ໃຜຢາກເບິ່ງນ້ອງຫຼັກກໍຕິດຕາມຊ່ອງນ້ອງໄຊໄດ້. ຖ້າຢາກເບິ່ງນ້ອງຫຼັກກໍຕິດຕາມຊ່ອງນ້ອງໄຊໄດ້. ຕິດຕາມຊ່ອງພໍ່ລາວນຳ. ຕິດຕາມຊ່ອງພໍ່ລາວນຳ. ໂດຍ. ຂອບໃຈຫຼາຍໆນະ. ບອກໃຫ້ເພິ່ນພັກຊ່ອງ ເພິ່ນກໍພັກຊ່ອງເປັນໄດ໋ບາດນີ້. ເອົາ ມີນາອີກບາດນີ້ ພັກຊ່ອງ. ພັກຊ່ອງຂ້ອຍແມ່. ບໍ່ຕ້ອງຢ່າກົວ. ເວົ້າ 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 ຈັບ ຈັບຊື່ໆ ຈັບຊື່ໆ ກໍໄດ້. ເວົ້າ. ໂດຍ. ມາເດີປ້າລຸງ ມາຕິດຕາມຊ່ອງນ້ອງໄຊແດ່ ຂໍໃຫ້ເຮັງໆ ປັງໆ ເດີ ຕິດຕາມຊ່ອງນ້ອງໄຊ ໄດ້ຮອດເປັນວິວລ້ານເດີ. ໃຫ້ຮອດພັນແດ່ຫວາ. ໃຫ້ຮອດພັນ. ຕິດຕາມຮອດພັນແລ້ວ ນ້ອງໄຊຊິໄດ້ເງິນແຫຼະ. ພັນປາຍກໍໄດ້ພັນເນາະ. ຊິຜ່ານແລ້ວ ຄັນໄດ້ພັນປາຍ ຝາກຕິດຕາມແດ່ເດີພໍ່ແມ່ພີ່ນ້ອງ. ຝາກຕິດຕາມໃຫ້ມັນຮອດພັນເດີ. ໂດຍ ແຕ່ຮອດພັນນີ້ ຂ້ອຍຊິພາພໍ່ແມ່ພີ່ນ້ອງຂຶ້ນພູພຸ້ນເລີຍ ໄປຫານ້ອງສາວເລີຍ. ໄປບໍ່ພໍ່? ໂດຍ. ຄັນຮອດພັນ ຮອດພັນ ຮອດພັນຄົນຕິດຕາມ ຊິພາໄປເບິ່ງ ໄປຊົມບັນຍາກາດຢູ່ພູພຸ້ນພີ່ນ້ອງ. ໂດຍ. ຝາກຕິດຕາມຫຼາຍໆເດີ. ເດີພີ່ນ້ອງເນາະ ທາງນ້ອງໄຊເພິ່ນຝາກໃຫ້ຕິດຕາມ ແລະເພິ່ນກະຊິໄປພຸ້ນແຫຼະ ໄປຫານ້ອງສາວເພິ່ນ. ໂດຍ. ຫານ້ອງສາວເພິ່ນຢູ່ພູພຸ້ນແຫຼະ. ໄປຫາຢູ່ພູພຸ້ນແລ້ວ. ອັນນີ້ກະໃກ້ຊິຮອດວັນເກີດນ້ອງໄຊແລ້ວພີ່ນ້ອງ. ຝາກແດ່ເດີພໍ່ແມ່ພີ່ນ້ອງ ວັນເກີດນ້ອງໄຊ ເດືອນ 8 ວັນທີ 15 ນີ້ໃກ້ຊິຮອດແລ້ວເນາະພີ່ນ້ອງ. ວັນເກີດພໍ່ກະເດືອນ 8 ວັນທີ 2 ເນາະ. ກະເພິ່ນຄືຊິບໍ່ໄດ້ຈັດດອກວັນເກີດເພິ່ນເນາະ ມີແຕ່ວັນເກີດເຮົານີ້ແຫຼະ. ຢ່າລືມເດີ. ຝາກເພື່ອນພີ່ນ້ອງຕິດຕາມເດີ ຖ້າໃຜຢາກເບິ່ງວັນເກີດນ້ອງໄຊ ນ້ອງໄຊຊິຖ່າຍເດີພີ່ນ້ອງ. ເອົາ ໄມ້ແດ່ ຕິດອີກບັດນີ້. ເຈົ້າຮູ້ບໍ່ວັນເກີດເຈົ້າເດືອນຫຍັງ ວັນທີຫຍັງ ເກີດວັນຫຍັງ? ບໍ່ມີວັນເກີດນະ. ບໍ່ ເຈົ້າຮູ້ບໍ່ ເຈົ້າເກີດເດືອນຫຍັງ? ບໍ່ຮູ້. ວັນເດ? ໃສ່ໜໍ່ໄມ້ເຈົ້າໄປ ໄປເບິ່ງໜໍ່ໄມ້ເຈົ້າໄປ ໄປ ໄປ ນັ້ນບໍ່ ຊິໄປຊື້ຊ່ອຍເພິ່ນກ່ອນ. ບໍ່ແມ່ນໜໍ່ໄມ້ນັ້ນ ໜໍ່ໄມ້ຕົ້ມ ໄປ. ໜໍ່ໄມ້ຕົ້ມ ເພິ່ນບໍ່ໄດ້ຕົ້ມເດ້. ຮະ? ໜໍ່ໄມ້ບໍ່ໄດ້ຕົ້ມ ແຕ່ໜໍ່ໄມ້ຂາຍນະ ເພິ່ນຂາຍ. ບໍ່ ເພິ່ນຕົ້ມແລ້ວໄດ໋ ຕອນນັ້ນນະ. ອັນນີ້ເຈ້ຈ້ະ. ມາ ເຈ້ ອາກີ ບໍ່ຊົ່ວອາບັງ. ແຕ່ວ່າບໍ່ໄດ້ຕົ້ມ. ຕົວໃດ? ຕົວນັ້ນຫັ້ນບໍ່? ບໍ່ຕົ້ມ. ແນ່ ຕົ້ມແລ້ວຕົວນັ້ນ. ພຸ້ນ ໜໍ່ໄມ້ຍັງບໍ່ໄດ້ຕົ້ມ. ຂາຍແລ້ວບໍ່? ໄປຂາຍແລ້ວບໍ່? ມັນກະຍັງ. ຢູ່ໃສ ເຮັດທົ່ງລະ? ໂດຍ. ທາງແມ່ເພິ່ນເຮັດມື້ກີ້ນີ້ເດ້. ເອີ ແມ່ນບໍ່? ອາບັງກໍໄມ່ຕະເທົ່າຄິດບໍ່? ບັງກໍຕ່າງຫາກ. ໂດຍ ໂດຍ ແລະບັງໄປປ້າ ໄປຊື້ໜໍ່ໄມ້ຊ່ອຍເພິ່ນກ່ອນ. ໄປໂຕຍໜຶ່ງກໍບານໂຕຍລະກະເດີນເກົ່າ. ມາຍັງຊື້ໜໍ່ໄມ້ນຳເພິ່ນ ມື້ວານນີ້ກໍຊື້ໜໍ່ໄມ້ນຳເພິ່ນເນາະ. ເຈົ້າຍັງຊິໃຫ້ 20 ພັນນະ. ໂອ້ຍ ຂ້ອຍບອກແລ້ວ ຂ້ອຍບໍ່ໄດ້ເອົາມາໃຫ້ຈັກກີບ. ໂດຍ. ໄປຊື້ປາ ມາໃຫ້ບາ ໄປໄປກ່ອນ ເນຍ. ເອົ້າ ເຮືອນທາງນ້ອງຫຼັງກໍຄັກ ຊົມວິວເນາະ ໃສ່ ນີ້ ຫຼາຍ ໜໍ່ໄມ້ເພິ່ນເນາະ. ໃສ່ໜໍ່ໄມ້ນ້ອງຫຼັງ ໃສ່ຕົວນີ້ບໍ່? ສອງອັນ. ໂດຍ ຊິຊື້ຊ່ອຍເພິ່ນກ່ອນ. ຖົງເທົ່າໃດນີ້? ຖົງ 25. ຖົງ 25 ພັນ. ຢູ່ນີ້ເລີຍ ແຄມມາເລີຍຄັບ ນີ້. ມັນຢູ່ຫັ້ນ ມັນຢູ່ຫັ້ນ ມັນໄປບັກໄກໆນີ້ ມັນອ່ຽວມາພີ້ອີກ. ໂອ້ຍ ຫາມຶງເອີຍ ນີ້ມັນຢູ່ນີ້ເລີຍ ຢູ່ນີ້ເລີຍ ນີ້ເດ້ ຂ້ອຍຮ້ອງ. ຂັບລົດກະໂພດ ຕິດເຮົາອີ່ຫຼີເນາະ. ເຮີ້ຍ ຂ້າມໜ້ອຍໜຶ່ງ ຂ້ອຍເຮັດແບບນີ້ ກຳລັງຊິຊື້ໜໍ່ໄມ້ພັດ ມາ ເອົາຖົງໜຶ່ງມາ ຊ່ອຍເພິ່ນກ່ອນພີ່ນ້ອງ. ເອົາຖົງໜຶ່ງກ່ອນນະ. ເນາະ ນີ້ໜໍ່ໄມ້ໃຜນີ້? ຈ້າ ອັນນີ້ກໍ ເອົາຖົງນັ້ນກໍໄດ້. ໂດຍ ເອົາຖົງໜຶ່ງຊ່ອຍເພິ່ນກ່ອນ ຊ່ອຍນ້ອງເພິ່ນ. ແລ້ວກະເງິນມື້ວານນີ້ໃຊ່ ແມ່ນບໍ່? ເງິນມື້ວານນີ້ ຂ້ອຍກໍບໍ່ໄດ້ຖືເງິນມາຊ້ຳ. ເຈົ້າບໍ່ໄດ້ຖືເງິນບໍ່? ຂອບໃຈເດີ. ຫຼືວ່າໃຫ້ລາວທອນເອົາບໍ່? ເອີ ບໍ່ໄດ້ທອນເວີຍ ວ່າຊັ້ນ 30 ທອນລະ 80 70. ກະແກະແອນ ແກະແອນກໍເອົາມີ 10 ພັນນຳ. ໂອເຄນະ. ໂອ້ ເກືອບລົດນະ ເມື່ອກີ້ນີ້ ເກືອບລົດຢຽບ. ຄັກໂພດເນາະ. ໄປເນາະ ຕອນນີ້ກໍຊື້ເພິ່ນ ຊື້ຊ່ອຍເພິ່ນແຫຼະເນາະ ຊື້ໜໍ່ໄມ້. ອ້າວ ເປັນຫຍັງອີກລົດນະ? ແມ່ນນ້ຳມັນໝົດບໍ່? ບໍ່ ແຕ່ວ່າລົດລາວເປັນໄຂ້ ນ້ຳມັນໝົດບໍ່? ທາງລູກເຮົາຢູ່ບ້ານເຮົາ ໄປ ໄປ ເຈົ້າ ຢູ່ຫຼັງ ຢູ່ຫຼັງເຈົ້າ ນ້ຳບ່າວ ແມ່ນ ພໍ່ນ້ອງ ພໍ່ສາວເພັດ ເອີ້ນລຸງເນາະ. ໂດຍ ກະລະໜຶ່ງເດີ. ໄປ ໄປ ອົບ ອົບ ອົບ. ໄປ ແກະໄປນະ ກໍເອົາ 30 ພັນ ເບິ່ນໄປໃສ່ ມີເບິ່ນທອດ. ໂອ້ ມາບັດນີ້ກໍແຈ້ງສະຫວ່າງແຫຼະ. ໃຜທາງນີ້ ທາງຍັງຕັດນີ້ແຫຼະ. ໃຜຕັດນີ້? ທາງ ເອີ ທາງ ນະ ອັນນີ້ກົກໄມ້ ກົກໄມ້ຊື່ເຈົ້າບໍ່ນີ້? ເຂົາໃຫ້ຕັດ ໂດຍ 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 ນະ. ອໍ ສັງກະສີເຮືອນເພິ່ນກະ ຈົນຊິທະລຸໝົດແລ້ວ ມອງທາງນ້ອງລັກນອນ ໂອ້ ບໍ່ຢາກມີສະພາບ ໂດຍ ເມື່ອຄືນ. ເອົາ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວບຸນຄົງກໍຊິຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນທີ່ຕິດຕາມເນາະ. ສຳລັບຄລິບນີ້ໄປລະເດີ ສະບາຍດີເດີ ສະບາຍດີ ສະບາຍດີ.